ຊິເລາະຂຶ້ນເທິງໄປອີກທຸກຄົນ. ໂອ້ ສຽງນົກຮ້ອງ. ນີ້ເປັນຮູເຂົ້າໃນເດ້ທຸກຄົນ ເບິ່ງ ໜ້າຈະມີບາງທີ ນີ້ຮູໂຄດເລິກເລີຍ. ໄຂ່ຫຍັງນີ້? ຍຸຍ ອຸ້ຍ. ສະບາຍດີ ສະບາຍດີທຸກຄົນ ເຂົ້າສູ່ຊ່ອງຈຶກແຮັກເລີຄືເກົ່າທຸກຄົນ. ແຕ່ວ່າມື້ນີ້ເຮົາເດີນທາງມາເຂົ້າປ່າທຸກຄົນ ເຂົ້າປ່າກະເຂດກະວ່າໄກກະແມ່ນທຸກຄົນ ພໍສົມຄວນເຕີບ. ແຕ່ໃນມື້ນີ້ເຮົາເດີນທາງທີ່ແບບວ່າມາແຕ່ເຊົ້າໆທຸກຄົນ ຖືວ່າຕອນນີ້ກະປະມານ 7 ໂມງນະ 7 ໂມງເຊົ້າ. ຖືວ່າເຮົານັ່ງຢູ່ນີ້ກະແຄມຫ້ວຍເດ້ທຸກຄົນເດີ. ແຕ່ວ່າມື້ນີ້ເຮົາຊິພາທຸກຄົນໄປຊອກຫາ ຫຼືວ່າເລື່ອງຕຳນານງູທຸກຄົນ ເພາະວ່າແຖວນີ້ເຂົາເຄີຍໄດ້ງູຕະຫຼອດນະ ເພາະເຂົາເຫັນແບບວ່າງູໃຫຍ່ນະທຸກຄົນ. ເຮົາຊິມາເລາະເບິ່ງວ່າມັນຊິເຫັນບໍ່ ແຕ່ຜູ້ບຸກຄົນເຫັນ ເຫັນງູໃຫຍ່ບໍ່ ງູເຫຼືອມນະທຸກຄົນ. ແຕ່ເຮົາກະມາຫາເລາະຫາກິນເລີຍ ຫຼືວ່າຫາເລາະຍິງໄກ່ທຸກຄົນ ນັ້ນແຫຼະ. ໄປ ຈັ່ງໃດກະຕິດຕາມຮັບຊົມໄປນຳກັນທຸກຄົນວ່າມັນຊິເຫັນແທ້ບໍ່. ແຕ່ຫວ່າງປີກາຍນີ້ ຊ່ວງຍາມເດືອນ 12 ນັ້ນ ເຂົາເຈົ້າໄດ້ງູເຫຼືອມເດ້ ໂຕປະມານສ່ຳຂາເຮົານັ້ນທຸກຄົນເດີ. ແຕ່ຖືວ່າເຂົາເຫັນໂຕນັ້ນໃຫຍ່ທຸກຄົນເດີ ປະມານ ໂອ້ ສ່ຳລະຂອນໄມ້ເຮົານັ້ນ ນີ້ແຫຼະ ຖ້າເຂົາເຫັນແຕ່ເກົ່າໄດ໋ ແຕ່ເຮົາກະບໍ່ທັນດອກໂຕນັ້ນ. ແຕ່ວ່າໂຕສ່ຳຂານີ້ ບ່ອນເຂົາເອົານັ້ນເຫັນທຸກຄົນ ເພາະວ່າມັນຢູ່ໃນຖ້ຳເຂົາວ່ານະ. ໄປ ຈັ່ງໃດກະດຽວເຮົາຊິເລາະຂຶ້ນໄປພຸ້ນ ແລ້ວກະເລາະໃຫ້ທຸກຄົນເບິ່ງເລີຍວ່າຖ້ຳງູຊິມັກຢູ່ຫັ້ນນະ. ດຽວຊິພາທຸກຄົນຍ່າງເລາະແຖວນີ້ ເພາະວ່າແຖວນີ້ສັດຈະມາລົງກິນນ້ຳຫຼາຍທຸກຄົນນະ. ແລ້ວກໍເລາະໄປຫວ່າງຖ້ຳທີ່ເຮົາວ່າຖ້ຳງູໃຫຍ່ທີ່ເຂົາເຄີຍເຫັນ ວ່າມັນຈະເຫັນບໍ່. ແຕ່ຖືວ່າປ່າແຫ່ງນີ້ທຸກຄົນ ງູຫຼາຍເດ້ ປ່າແຫ່ງນີ້ເດ້. ຖືວ່າງູນີ້ຫຼາຍພໍສົມຄວນຢູ່ແຖວນີ້. ເພາະວ່າງູນີ້ມັນຈະຢູ່ແຖວແຄມຫ້ວຍທຸກຄົນ ມັນເປັນອຸ່ມ ມັນມັກຢູ່ຂະໜາດອຸ່ມນີ້. ໂອ້ ກະເລັນລົງມາກິນນ້ຳບໍ່? ໂອ້ ກະເລັນລົງມາກິນນ້ຳ. ເດ້ໆໆ ຈັກຖືກຈັກບໍ່ຖືກທຸກຄົນ ຍິງໄປເລີຍ. ໄປລະ. ໂອ້ ມັນລົງມາກິນນ້ຳມື້ນີ້ ມາກິນ. ໂອ້ ຢູ່ທາງແລນມັກຈະເຮັດຮັງ ເປັນເຮືອນຂອງແລນ. ນັ້ນແຫຼະທຸກຄົນເນາະ ແຕ່ວ່າປ່າເຂດນີ້ກະຍັງອຸດົມສົມບູນຢູ່ນະ. ດຽວເຮົາກໍເລາະຕໍ່ໄປເລື້ອຍໆແຫຼະທຸກຄົນ. ມາເຈີກົກໄມ້ໄຮໃຫຍ່ທຸກຄົນ ໜ້າຈະມີແລນແຫຼະແຖວເທິງອັນນີ້. ສ່ວນມາກພວກແລນຍາມນີ້ ຍາມເດືອນ 4 ເດືອນ 5 ນີ້ ແຕ່ເຂົາບໍ່ເຫັນເຂົາເຮັດແຮ້ວໃສ່ໃນບໍ່ລຸ່ມເດ້. ນັ້ນແຫຼະທຸກຄົນ ກໍວ່າເຮັດແຮ້ວໜ້າຈະໄດ້ຢູ່ນະ ກໍເຮັດແຮ້ວນະ. ແຕ່ວ່າມື້ນີ້ເຮົາບໍ່ໄດ້ມາເຮັດແຮ້ວດອກ ເຮົາຊິມາຫາເລາະເລື່ອງລາວຕຳນານງູໃຫຍ່ແຫຼະທຸກຄົນ. ເປັນໂຄນຄັກຂະໜາດທຸກຄົນເດີ ໜ້າຈະເປັນໂຄນງູແທ້ນີ້ ມັນມາລຸກນີ້ເລີຍ. ດຽວເຮົາຊິເລາະຂຶ້ນເທິງໄປອີກທຸກຄົນເດີ. ໂອ້ ສຽງນົກຮ້ອງ. ແລ່ນສ່ວນມາກນີ້ມັນຈະອອກມາແບບວ່າ ລົງມາຫາກິນທຸກຄົນເດີ ຍາມເຊົ້າໆນະ ແລ້ວກໍຕອນແລງມັນກໍຈະຂຶ້ນກົກໄມ້ຕໍ່. ເຮົາຕ້ອງຊອກຫາເບິ່ງດີໆເດີ ປະດຳພໍດີນີ້ ໂອ້ຍ ບໍ່ເຫັນມັນງ່າຍໆ ມັນຈະຄ້າຍກັນກັບໄມ້ ແລ້ວມັນຈັບກັບກົກໄມ້ເດ້. ໂອ້ ມັນຈະຈັນ ໂອ້ ຮັງມົດແດງ ຮັງໃຫຍ່ຄັກເລີຍ. ມາບ່ອນນີ້ທຸກຄົນ ເຫັນກະແຕ ບໍ່ທັນຍິງຊ້ຳ ມັນໄປກ່ອນ. ຫວັງວ່າຊິໄດ້ແຫຼະທຸກຄົນເດີ ແຕ່ສຸດທ້າຍມັນເຫັນເຮົາກ່ອນນະ ໂຄດເສຍດາຍ. ຍ່າງເລາະໄປເລື້ອຍແຖວນີ້ແຫຼະ ຊິໄປລັດເບິ່ງບ່ອນຖ້ຳມັນວ່າ ຫາຖ້ຳງູນະ ມັນຢາກລືມແລ້ວເດ້ເຮົາ ມັນຢູ່ບົນຫ້ວຍເນາະ ແຕ່ເຮົາລັດເອົາ. ໂອ້ ເຄືອນ ງາມຄັກຂະໜາດ. ໄປຕ້ອງລະວັງເດີທຸກຄົນ ໄປບໍ່ລະວັງ ລະວັງຢູ່ເຂົ້າປ່າ ພໍເຊບຕົວເອງຢ່າງດີ ຢ້ານ. ໂອ້ ເປັນໂກນເນາະໄມ້. ໂອ້ ເປັນໂກນມາເທິງເດີທຸກຄົນເດີ ເຫັນບໍ່? ເປັນໂກນຂຶ້ນເທິງ. ໄປ ໂອ້ ໄຂ່ອີ່ຫຍັງອັນນີ້? ຍຸຍ ອຸ້ຍ ມາເຫັນໄຂ່ທຸກຄົນ. ໂອ້ຍ ໂອ້ ຈົນຂົນລຸກທຸກຄົນ. ໂອ້ ໂອ້ ມັນເນົ່າ ຫົວຈະແຕກ. ເບິ່ງດີໆເດີ ຢ້ານເດ້. ຈະໄຂ່ຫຍັງອີກຢາ. ເຮົາວ່າໜ້າຈະແມ່ນພວກໄຂ່ງູບໍ່ຈັກນີ້. ເບິ່ງ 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 ໂອ້ ຈະຕົກໃຈໝົດເລີຍ ນຶກວ່າອີ່ສັງຂາວໆ. ໂອ້ ໄຂ່ອີ່ຫຼີທຸກຄົນເອີຍ ຈັກໄຂ່ອີ່ສັງ. ເຮົາເບິ່ງນີ້ ມັນເອົາອີ່ສັງມາກວມໄວ້ໝົດນະທຸກຄົນ. ໜ້າຈະແມ່ນພວກໄຂ່ງູ ຈັກງູຫຍັງເຮົາກໍບໍ່ຈັກເດ້. ເຮົາອະທິຖານເບິ່ງນີ້ ເຮົາຄິດວ່າຜູ້ດຽວເຮົານີ້ວ່າ ໜ້າຈະແມ່ນອະສອລະພິດທຸກຄົນເດີ ຫຼືວ່າຈົງອາງ. ມັນໄຂ່ໄວ້ບ່ອນຮາກໄມ້ເລີຍທຸກຄົນເອີຍນີ້. ຮາກໄມ້ໃຫຍ່ເລີຍ ເຫັນບໍ່ ຂາວໆ. ໄຂ່ໄວ້ບ່ອນນີ້ເລີຍ ແຕ່ວ່າຫ້າໜ່ວຍມັນປົກເອົາໄວ້ນະທຸກຄົນ. ຖືວ່ານີ້ມັນເປັນຄວາມເຊື່ອຖືວ່າມັນປົກເອົາໄວ້ນະທຸກຄົນ. ຖືວ່າໝໍນີ້ຫວງໄຂ່ຂະໜາດໃດທຸກຄົນເດີ. ສົມມຸດວ່າເອົາໄຂ່ມັນນີ້ ບາງທີມັນໄປນຳຮອດເຮົາເດ້ ແຕ່ເຮົາຊິບໍ່ເອົາດອກທຸກຄົນເດີ ປະເອົາໄວ້ບ່ອນເກົ່ານະ. ເພາະວ່າເຮົາ ໜຶ່ງມາເຮົາກໍບໍ່ໄດ້ກິນງູອີ່ຫຍັງ ສອງມາເຮົາກໍໄຂ່ມັນເຮົາກໍບໍ່ກິນຄືເກົ່ານະທຸກຄົນ. ແຕ່ວ່າປະເອົາແມ່ນໃຫ້ມັນເບາະທຸກຄົນເດີນະ ເຫັນບໍ່? ໄຂ່ມັນຢູ່ແຖວໂກນໄມ້ ເບິ່ງຄັກໆເດ້. ພັດໄປຢູ່ໃກ້ ພັດເຫັນແມ່ມັນຕົກໃຫຍ່ໜຶ່ງເວັນຕາຍນະເຮົາ. ຈົງອາງສ່ວນມາກມັນຢູ່ແຖວພຸ່ມທຸກຄົນເດີ ກົກໄມ້ມັນກໍຂຶ້ນໄດ້ເດີ ຈົງອາງເດີ ສ່ອງເບິ່ງດີໆເດີ ຢ້ານແລ້ວ ຈັກໄຂ່ຫຍັງໄຂ່ໃຫຍ່ຢູ່ໃນປ່າ ອັນຕະລາຍທຸກຄົນ ແມ່ນ ໂຄດອັນຕະລາຍເລີຍ ເຮົາບໍ່ແນະນຳໃຫ້ເຮັດແບບເຮົາເດີທຸກຄົນເດີ ແລ້ວກໍບໍ່ໃຫ້ມາຈັບແບບເຮົາອີກນະ ເພາະວ່າມັນສ່ຽງທຸກຄົນເດີ ແກ່ຊີວິດອີກ. ຖືວ່າໄຂ່ນີ້ເຮົາຊິປະນີ້ແຫຼະທຸກຄົນ ເຮົາຊິບໍ່ເອົາດອກ ໃຫ້ມັນຢູ່ບ່ອນເກົ່າມັນນະ. ນີ້ ໜ້າຈະເປັນຮັງມັນ ໃສ່ເບິ່ງ ປະໄວ້ໄວ້ນະທຸກຄົນເດີ ບໍ່ຈັບເດີ ເພາະວ່າຫຍັງ ເຮົາບໍ່ກ້າຈັບທຸກຄົນ ອັນນີ້ມັນເປັນຄວາມເຊື່ອຖື ເຮົາບໍ່ກ້າຈັບ ບາງເທື່ອເຮົາເອົາໄປນີ້ເຫັນບໍ່ ເຮົາເບິ່ງໃນເລື່ອງເລົ່າມັນໄປຕາມທຸກຄົນເດີ ນັ້ນແຫຼະ ເຮົາກໍປະໄວ້ບ່ອນນີ້ແຫຼະທຸກຄົນ ໄປ ບັດນີ້ເຮົາກໍພໍແຫຼະ ຍ່າງໄປພຸ້ນເລື້ອຍໆທຸກຄົນ ໄປຫາບ່ອນຖ້ຳງູເຮົາ ແລ້ວກໍໄປຫາເລາະເບິ່ງໄກ່ປ່າເລີຍທຸກຄົນ ເພາະວ່າໂຊນນະໄກ່ປ່າຫຼາຍ ດົງນີ້ກໍມີຄືກັນໄກ່ປ່າທຸກຄົນເດີ ແຕ່ເສຍດາຍເຮົາບໍ່ມີໄກ່ປ່າ ຫຼືວ່າໄກ່ຕໍ່ນະທຸກຄົນ ໄປ ມານີ້ທຸກຄົນ ຍ່າງໄປ ໄກ່ມັນບໍ່ ຫຼືວ່າເຮົານີ້ເອົາອີ່ຫຍັງຖືກມັນ ແລ້ວມັນກໍຕ້ອງປ້ອງກັນໂຕ ຖືວ່າມັນຂູ່ທຸກຄົນ ມັນກໍຈະເຮັດຂົດເຂົ້າ ແລ້ວກໍເຮັດກະໂຕໃຫຍ່ທຸກຄົນ ຖືວ່າເຂົາວ່າໄລ່ໄດ້ງູສາເດ້ ແຕ່ເຮົາກໍຍັງບໍ່ເຄີຍຖືກມັນໄລ່ນະທຸກຄົນ ແຕ່ບາງຄົນກໍວ່າຖືກມັນໄລ່ ຍ່າງໄປຕາມນີ້ ໂອ້ຍ ໄຕ່ຂອນໄມ້. ໂອ້ ປາຫຼາຍເລີຍ ໂຄດຫຼາຍເລີຍປາ ໂອ້ ນ້ຳກໍໃສໆຂະໜາດທຸກຄົນ. ໂອ້ ເຄືອນີ້ຍາວຄັກອັນນີ້ ເຂົາເອົາເຄືອໃສ່ໄກ່ ແບບນີ້ຫັ້ນພວກກະແຕ ຫຼືວ່າໜູ ກະຮອກ ມັນອາໄສໂດດມາແຕ່ພຸ້ນ ແຕ່ພຸ້ນ ແລ້ວກໍລົງມານີ້ ລົງມານີ້ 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 ກ່ຽວລົງມາລຸ່ມມານ້ຳນີ້ ອາໄສກິນນ້ຳທຸກຄົນເດີ ເຄືອແນວນີ້ນະ ແຕ່ໂດຍສະເພາະແບບວ່າຍາມເຊົ້າ ຫຼືວ່າຍາມແລງ ພວກສັດແບບນີ້ມັນຈະລົງມາກິນນ້ຳທຸກຄົນເດີ. ອຸ້ຍ ອຸ້ຍ ເກືອບລົ້ມ ນີ້ທຸກຄົນ ເຫັນບໍ່ ຖ້ຳມັນນີ້ ຖືວ່າໃນຊ່ວງນັ້ນ ເດືອນ ອາໂລ ອັນເດ ເຫັນບໍ່ ຄືວ່າໃນເດືອນນັ້ນ ເດືອນ 12 ຫຼືວ່າເດືອນທັນວາທຸກຄົນ ຕອນແບບວ່ານ້ຳຍັງຫຼາຍ ນ້ຳຍັງເຕັມອັນນີ້ ເຂົາເຈົ້າເລີຍເຫັນ ເຫັນແລ້ວເຂົາເລີຍມາລົງເອົາບ່ອນລຸ່ມນີ້. ຖືວ່າຕອນນີ້ມັນເປັນຍາມເດືອນ 5 ແລ້ວທຸກຄົນ ຍາມເດືອນ 4 ເດືອນ 5 ແລ້ວນ້ຳຈະແຫ້ງນະ ເຫັນບໍ່ ງາໝອກງາໄມ້ກະຈະມາຄ້າງໃນນີ້ ເພາະວ່ານ້ຳມັນໄຫຼຜ່ານອຸໂມງນີ້ທຸກຄົນ. ຖືວ່າຫຼົບຝົນສະບາຍແລ້ວ ໂອ້ ເວົ້າຜິດວ່າຖືກຢູ່ທຸກຄົນເດີ ຫຼົບຝົນແບບສະບາຍ. ດຽວເຮົາຊິເຂົ້າໄປໃນພຸ້ນທຸກຄົນ ໄປເບິ່ງໃນຮູ ນີ້ເປັນຮູເຂົ້າໃນເດ້ທຸກຄົນ ເບິ່ງ ບໍ່ແນະນຳໃຫ້ທຸກຄົນລອກລຽນແບບເຮົາເດີ ແບບເດັກນ້ອຍບໍ່ໃຫ້ເຂົ້ານະທຸກຄົນ. ເປັນຮູເຂົ້າ ໂອ້ ຮູເລິກເລີຍຕົວນີ້ທຸກຄົນ ມືດເລີຍຕົວນີ້ ໜ້າຈະມີບາງທີ ນີ້ ຮູໂຄດເລິກເລີຍ ມືດຕຶບ ແຕ່ເຮົາບໍ່ມີໄຟທຸກຄົນເອີຍ ເຫັນບໍ່ ພວກງູມັກຢູ່ກ້ຽງໝົດ ກ້ຽງໝົດເລີຍ ເປັນຮູຊອດໝົດ ເປັນຮູຫີນເຂົ້າໄປໃນພຸ້ນ ເຮົາບໍ່ສາມາດຫຍັງໄດ້ ປະມານ ຄວາມກວ້າງນີ້ປະມານ 30 ເຊັນ ຫຼືວ່າ 40 ເຂົ້າໄປໃນພຸ້ນ. ນັ້ນແຫຼະທຸກຄົນ ແຕ່ວ່າລອບໆເວນແຕ່ພຸ້ນກໍແມ່ນໝົດເດ້ ທາງຂ້າງພຸ້ນແມ່ນໝົດເລີຍ. ເຮົານີ້ ເຂົາເຄີຍໄດ້ງູ ແລ້ວກໍເຫັນງູບ່ອນຖ້ຳຕົວນີ້ແຫຼະ ຕົວຂອງເຂົາໄປນີ້ແຫຼະ ທີ່ແບບວ່າເຂົາເຫັນງູໃຫຍ່ນະທຸກຄົນນະ ແຕ່ເຂົາເຫັນ ຫຼືວ່າມັນເປັນໃນຕາເຂົາບໍ່ນະທຸກຄົນນະ ອັນນີ້ກໍໃຜ ເບິ່ງກໍໂປດໃຊ້ວິຈາລະນະຍານໃນການຮັບຊົມເດີທຸກຄົນເດີ. ແຕ່ຜູ້ບາງຄົນກໍເຫັນຫຼາຍຄົນ ແຕ່ຜູ້ບາງຄົນກໍທີ່ເຂົາໄດ້ງູມື້ນີ້ກໍປະມານສ່ຳຂາທຸກຄົນ ສ່ຳຂາກໍປະມານ ໂອ້ ປະມານ ນ້ຳໜັກກໍປະມານ 20-30 ໂລນີ້ແຫຼະທຸກຄົນເອີຍ. ນັ້ນແຫຼະ ແຕ່ເຮົາກໍບໍ່ເຄີຍເຫັນດອກໂຕເປັນໆນະ ແຕ່ວ່າເຮົາກໍເຄີຍເຫັນທີ່ເຂົາເອົາງູໂຕວ່າ 20 ໂລ ຫຼືວ່າ 30 ໂລຫັ້ນນະ ເຂົາໄດ້ແລ້ວເຂົາເອົາເມືອບ້ານ ເຂົາວ່າໄດ້ບ່ອນນີ້ ຖ້ຳແຫ່ງນີ້ ເລີຍເຂົາມາບອກເຮົາ ເຮົາກໍອັບຄລິບ ອັບວິດີໂອ ເພື່ອໃຫ້ທຸກຄົນມາເບິ່ງມາຊົມນຳກັນວ່າມັນແມ່ນແທ້ບໍ່ ຫຼືມັນບໍ່ແມ່ນແທ້ນະທຸກຄົນນະ. ອັນນີ້ກໍອີງຕາມເຊື່ອຖືນະທຸກຄົນ ແຕ່ເຮົາວ່າໃນໃຈມັນບໍ່ແມ່ນງູດອກທຸກຄົນ ມັນເຫັນໃນຕາເຂົາຫັ້ນແຫຼະທຸກຄົນນະ. ນັ້ນແຫຼະ. ອ່ະ ຍ່າງມາທາງພີ້ຕໍ່ທຸກຄົນ ນີ້ ຍ່າງຂຶ້ນມາເທິງນີ້ ຖືວ່າແຖວນີ້ມັກຈະມີ ນີ້ແຫຼະ ຖ້ຳງູເຂົາວ່າ ເປັນອຸໂມງລຸ່ມພຸ້ນ ແຖວລຸ່ມກໍເປັນອຸໂມງໝົດ ແຕ່ຖືວ່າພວກເຂດຊາວບ້ານເຂດຕ່າງໆນີ້ ເພິ່ນໄດ້ມາປານ ຫຼືວ່າມາສະເອົາປາຢູ່ໃນນີ້ທຸກຄົນເດີ. ນີ້ ບໍ່ໃຫ້ມີງູໄດ້ຈັ່ງໃດ ເປັນຖ້ຳ ເປັນຖ້ຳ ເປັນພູເຂົ້າໃນເລິກໆນີ້ ນ້ຳນີ້ໂຄດໃສເລີຍທຸກຄົນເອີຍ. ໂອ້ ແຕ່ຍາມເດືອນ 11 ເດືອນ 12 ນີ້ ມັກສຽງກົບນີ້ມັກຈະຮ້ອງມານີ້ທຸກຄົນເອີຍ ຮ້ອງແບບວ່າມີອີ່ຫຍັງຄົບມາ ຮ້ອງອ້າວ ອ້າວ ອ້າວ ອັນນັ້ນທຸກຄົນເອີຍ. ນັ້ນແຫຼະ ອັນນີ້ກໍມັນເປັນແບບສິ່ງປະຫຼາດອີກແບບໜຶ່ງ ຫຼືວ່າງູທຸກຄົນ ມັນເຮັດແບບສຽງກົບກໍໄດ້ເດ້ທຸກຄົນເອີຍ. ເພາະວ່າມັນລໍ້ກົບ ເພາະວ່າລໍ້ແບບສັດແບບອີ່ຫຍັງຫັ້ນນະ ເພື່ອມາຈະເປັນອາຫານມັນນະທຸກຄົນ. ໄປ ເບິ່ງກວ່າ ເປັນຮູເລີຍບ່ອນໃນ. ໂອ້ ນີ້ແຫຼະຄຳວ່າຖ້ຳງູທຸກຄົນເດີ ເປັນຮູມາໃນເລີຍ. ງູມັນມັກອາໄສຈະຢູ່ ໂອ້ ເປັນໂງ່ນຫີນໂງ່ນຫານພຸ້ນ ເຂົ້າໄປໃນພຸ້ນ. ທາງນີ້ກໍແມ່ນ ໂອ້ ໄປຕາມນີ້ເລີຍ. ທຳການລ້າງໜ້າກ່ອນທຸກຄົນ ຮ້ອນບໍ່ໄດ້. ຢ່າງໜ້ອຍເຮົາບໍ່ມີນ້ຳກິນກໍກິນອັນນີ້ທາງລ່າງກ່ອນ ດຽວກິນກ່ອນ. ແຊບຢູ່ໃນນ້ຳ. ໂອ້ ປາກັ້ງທຸກຄົນ ແມ່ນບໍ່ ປາກັ້ງ. ຄົນ ດຽວມັນຈະເຂົ້າບ່າຍແລ້ວ ຖືວ່າທີ່ໄດ້ລ່ຳລາທຸກຄົນເດ້. ໃຜເຂົ້າມາເບິ່ງກະຈັ່ງໃດກະຢ່າຟ້າວລືມກັນທຸກຄົນເອີຍ. ຢ່າງຂີ້ຮ້າຍກະໃຫ້ເບິ່ງຄລິບດົນໆ ເພື່ອເຮົາຊິມີເວລາທຸກຄົນ. ເຮົາສ່ວນມາກເຮົາບໍ່ໄດ້ຖ່າຍຄລິບ ເຮົາຄາວຽກທຸກຄົນເອີຍ. ເລີຍແບບວ່າສະຫຼະທີ່ໂຕເອງຖ່າຍຄລິບ ແລ້ວກະບໍ່ຕິເນາະ ເຮົາບໍ່ໄດ້ລົງຄລິບ ຍອດວິວກໍຕົກ. ຈັ່ງໃດກໍທຸກຄົນ ຫຼືວ່າເຂົ້າມາເບິ່ງນີ້ ຈັ່ງໃດກໍໃຫ້ກຳລັງໃຈເຮົາແດ່ເດີ ຕິດຕາມໃຫ້ເຮົາແດ່ທຸກຄົນເອີຍ. ດຽວເຮົາຊິຫາເຮັດຄລິບແບບວ່າເລື່ອງລາວ ແບບວ່າເລື່ອງທີ່ແບບວ່າຍາມບຸນຍາມສິນ ຫຼືວ່າອັບເດດຕ່າງໆນະ ຖືວ່າຊ່ອງນີ້ຄົບຊຸດທຸກຄົນ. ຈັ່ງໃດກະເປັນກຳລັງໃຈໃຫ້ເຮົາເດີທຸກຄົນເນາະ. ຢ່າງໜ້ອຍໆກໍກົດ Subscribe ແລ້ວກໍຢ່າລືມກົດໄລ ກົດຕິດຕາມໃຫ້ເຮົາເດີທຸກຄົນເດີ ບໍ່ໃຫ້ພາດວິດີໂອທີ່ເຮົາອັບລົງໂຕໃໝ່ໆທຸກຄົນນະ. ເອົ້າ ສຳລັບວິດີໂອນີ້ກໍຂໍກາບຄຳວ່າສະບາຍດີເດີທຸກຄົນເດີ. ບາຍບາຍ.